ຕາແຊບບໍ່ ເປັນຕາແຊບຢູ່ບໍ່ນີ້. ດຽວຈັກໜ້ອຍຊິໜຶ້ງເຂົ້າ ແລ້ວກໍຊິກິນ ຊິກິນກັບຜັກເດ້ນີ້. Sausage ລາວ sausage ຫຼືວ່າໄສ້ອົ່ວເນາະ. ແລ້ວກໍຊິສຸກ ອອກມາປີ້ງຢູ່ນອກ ມັນອາກາດດີ. ດຽວຈັກໜ້ອຍໄດ້ກິນເນາະ ອົດໃຈລໍແປັບໜຶ່ງ. ສະບາຍດີ. ໂອ້ຍ ທຳອິດວ່າຊິກິນກັບເຂົ້າໜຽວ ປ່ຽນໃຈ ບໍ່ກິນ. ຂ້ອຍເປັນຄົນແບບວ່າປ່ຽນໃຈງ່າຍເດ້. ຊິກິນກັບຜັກຊື່ໆ ຜັກສະຫຼັດ. ດຽວຊິຕັດກ່ອນ ຍັງຮ້ອນໆຢູ່ເດ້. ອັນນີ້ບໍ່ໄດ້ກິນໝົດນີ້ເດ້ ເອົາມາໂຊຊື່ໆ. ໄປຕະຫຼາດ ຕະຫຼາດໃດກໍປິດ ພຸ້ນຈ້າເອີຍ. ພີ່ນ້ອງເອີຍ ຕະຫຼາດໃດກໍບໍ່ເປີດ ຂ້ອຍກໍເລີຍກັບຄືນມາ. ໄສ້ອົ່ວຂ້ອຍມັກກິນແບບຊີ້ ເສຍຢ່າງດຽວບໍ່ມີຂີງ ບໍ່ມີຂີງ ບໍ່ມີໝາກພິກ ອັນທີ່ວ່າເຫັນອົບອັນນັ້ນນຳຫັ້ນ ອັນບໍ່ໄດ້ເອົາມາກິນກັບອັນນີ້ໄດ໋. ອັນນີ້ມັນກໍເຜັດຢູ່ແລ້ວເນາະ ໄສ້ອົ່ວເຜັດ ຂ້ອຍຈະມັກແບບຊີ້ ນີ້. ແຊບ. ໄສ້ອົ່ວນີ້ມັນເປັນໝີ່ເສັ້ນຮ້ອນນຳ ຂອງຄົນລາວເຂົາເຈົ້າເຮັດເນາະ ທັງໃຫຍ່ທັງຍາວ ແຊບ. ເອົາຈັກຄຳບໍ່? ອີ່ວ່າຊິກິນກັບເຂົ້າໜຽວ ປ່ຽນໃຈ ເພາະວ່າອັນມື້ເຊົ້ານີ້ກິນຕຳເຂົ້າປຸ້ນໄປລະ. ນີ້ ແຊບ. ວ່າຊິແມ່ນສວນຫຼັງບ້ານ ລົມແຮງ. ມັກແບບຊີ້. ໄສ້ອົ່ວນີ້ຈະເຜັດຫຼາຍເດ້ ເຂົາເຈົ້າເຮັດອອກເຜັດໆ. ອັນແຫ້ມໆ ຫັ້ນລະ. ໄວ້ໃຫ້ອັນພັນພະຜົວເພິ່ນ ເພິ່ນມັກແຫ້ງໆ. ເປັນລະ ມາກິນຍົວໆ ມາກິນຍົວໆ ຊື່ໆ. ຢ້ານ ໂອ້ ບໍ່ໄດ້ລົງຄລິບສອງມື້ເນາະ. ບາຍບາຍ. Thank you.